ດ້ຍິນແຕ່ສຽງປືນໆ ບໍ່ແນ່ໃຈວ່າລຸ້ນໃດ ດຽວລົງໄປເບິ່ງກ່ອນພີ່ນ້ອງເອີຍ. ຄິດວ່າເພິ່ນໜ້າຈະປັ່ນນາ ປັ່ນນາອີ່ຫຼີ. ດຽວໄປເບິ່ງກ່ອນພີ່ນ້ອງ ວ່າເປັນຄູໂບຕ້າລຸ້ນໃດ. ສຳລັບຄລິບນີ້ກໍຢູ່ທີ່ພື້ນທີ່ຂອງນາທົ່ງຮາບຄືກັນພີ່ນ້ອງ ຢູ່ເຂດນາທົ່ງຮາບຄືເກົ່າ. ມາເບິ່ງລີລາການປັ່ນນາ ຄິດວ່າໜ້າຈະຫວ່ານແນ່ນອນ. ຄືວ່ານ້ຳຫຼາຍແທ້ລະບັດເນີ້ຍ. ໄອ້ຢາ ເອີຍ ຖອຍ. ໂອ້ ລົດລຸ້ນນີ້ຄືວ່າຢາກເກົ່າໜ້ອຍໜຶ່ງເດີພີ່ນ້ອງ. ລຸ້ນໃດເນາະ ບໍ່ເຫັນເລີຍ. ເອົາ ເຮັດຈັ່ງໃດບາດນີ້? ເອົາ ຍັງບໍ່ພໍອີກຢູ່ຫວາ? ໂອ້ ຕ້ອງໄດ້ຕັ້ງສະຕິ. ເອົາ ເອີຍ ມີແຕ່ຂີ້ຕົມພີ່ນ້ອງເອີຍ. ຈັກວ່າໃສ່ເກຍໃດບໍ່ຮູ້ ຮູ້ແຕ່ວ່າແບບສະໂລໂມຊັນເລີຍເພິ່ນເຮັດ. ເອີຍ ໂອ້ ເຕັມໄປດ້ວຍຂີ້ຕົມໝົດທັງຄັນເລີຍ. ເອົາ ປ່ຽນເລກໃໝ່ ປ່ຽນເລກໃໝ່ຈັ່ງໄປໃໝ່. ໂອ້ ເພິ່ນຊິໄປເລກໃດເນາະບາດນີ້? ແລ່ນຜ່າກາງກ່ອນເລີຍບາດນີ້ ຫຼັງຈາກແລ່ນຂ້າງຄັນນາ ຫຼັງຈາກແລ່ນຂ້າງຄັນນາແລ້ວກໍເພິ່ນກໍແບ່ງເຄິ່ງກາງໄປ. ດຽວຈັກໜ້ອຍເຮົານຳໄປເບິ່ງໃກ້ໆອີກເທື່ອໜຶ່ງ. ໂອ້ ລົດລຸ້ນນີ້ ມື້ກີ້ນີ້ຫຼຽວເບິ່ງບໍ່ເຫັນພີ່ນ້ອງ ເພາະວ່າມັນມີແຕ່ຂີ້ຕົມ. ດຽວລໍຈັງຫວະເພິ່ນມາໃກ້ໆອີກເທື່ອໜຶ່ງ ວ່າຈະເປັນລົດລຸ້ນໃດ ສຳລັບຄູໂບຕ້າ. ຢູ່ນີ້ກໍຢູ່ເຂດບ້ານທ່າສົມມໍພີ່ນ້ອງ ເຂດນາທົ່ງຮາບ ບ້ານທ່າສົມມໍ ເມືອງໄຊທານີນີ້ແຫຼະ. ເອົາ ດຽວເຮົາລໍຈັງຫວະເພິ່ນກັບມາໃກ້ໆອີກເທື່ອໜຶ່ງກ່ອນ. ເອົາ ດຽວເຮົາມາລຸຍກັນຕໍ່ກັບປາວີທີ່ແດນລາວພີ່ນ້ອງເອີຍ. ກັບຄລິບວິດີໂອນີ້ ການປັ່ນນາ ເປັນຈັ່ງໃດ? ໂອ້ຍ ເຮົາຄິດວ່າແຕ່ບັກນ້ອຍ ຄິດວ່າແຕ່ບັກນ້ອຍ ບໍ່ແມ່ນ ໄອ້ນັ້ນຕົວເນາະ ໄອ້ມາກຕົວເນາະ ແມ່ນບໍ່? ລົດຜູ້ໃດຄັນນີ້ ຮູ້ບໍ່? ກຽງ. ຮະ? ກຽງ. ກຽງຫວາ? ກຽງໃສ? ພູຄຳ. ພັກເຊົາເມື່ອຍກິນນ້ຳກ່ອນແມ້ ສູບຢາກ່ອນ. ຍັງບໍ່ພໍ. ລົດລຸ້ນໃດ? ໂອ້ຍ ພວກກຸ່ມຕະກີ້ຫັ້ນເດ້. ແມ່ນຫຍັງເກາະ ແອວຫວາ ຫຼືແມ່ນຫຍັງຫະ? ແອວບໍ? ເອົາມືລຸບໆອອກພຸ້ນເດີ ເຮົາຊິເບິ່ງວ່າເປັນລຸ້ນໃດ. ທາງລຸ່ມພີ້ ທາງລຸ່ມ ທາງລຸ່ມ LS ຫຍັງ ໄປທາງໜ້າອີກ L 50 5018. ເອົ້າ ລຸ້ນນີ້ຄືໃຫຍ່ແທ້ຊັ້ນ 5018 ເນາະ. ຕາຍ ຢູ່ເຂດນາທົ່ງຮາບພີ່ນ້ອງ ມາອັນນັ້ນ ຮັບຈ້າງເພິ່ນຕົວະ. ເພິ່ນໃຫ້ແບບໃດ? 10 20 ເປີເຊັນ. 20 ເປີເຊັນຄືກັນເນາະ. ລ້ານໜຶ່ງຕໍ່ 2 ແສນເນາະ. ແມ່ນແລ້ວ. L 5018 ໂຊເຟີຮັບຈ້າງ. ເອົ້າ ຄັນນັ້ນມາແຕ່ໃສເນາະບັດນີ້? ລົດຜູ້ໃດຄັນນັ້ນຮູ້ບໍ່? ຂອງອີນິດ. ອີນິດ. ເຂດທ່າສົມມໍຄືກັນເນາະ. ແຜນການເພິ່ນເຮັດຈັ່ງໃດ? ຊິຫວ່ານແມ່ນບໍ່? ຫວ່ານ. ໂອ້ ຄືນ້ຳຫຼາຍແທ້ຊັ້ນນະ. ໂອ້ ປັ່ນແລ້ວກໍມອບ ມອບແລ້ວກໍ ເນາະ. ນີ້ນະ ຂ້ອຍເຫັນປາມັນຂຶ້ນມານີ້ເນາະ ໂຕໜຶ່ງ ມັນກຳລັງຕາຍໃໝ່ໆ ຂ້ອຍເອົາຈຸ່ມນ້ຳ ນີ້ ຂ້ອຍເອົາຈຸ່ມນ້ຳມື້ນີ້ ເຈົ້າເອົາບໍ່? ມັນຫາກໍຕາຍມື້ກີ້ນີ້ເດ້. ຢູ່ນີ້ຕິບໍ່? ເຮີ ຕາຍຢູ່ໃສ ຢູ່ເທິງ ນີ້ມັນຕາຍ ມັນຂຶ້ນມາເທິງແລ້ວ ມັນລົງບໍ່ໄດ້ນີ້ນະ ໃໝ່ໆເອງກໍນີ້ນະ. ເອົາຢູ່ຫວາ ລົງມາເອົາໄວ້ ໃຫ້ເຈົ້າໄປປີ້ງເລ່ນແຫຼະ. ໂອ້ຍ ມັນຊິເຖິງບໍ່ລະ? ເອົາ ອຶບ ນັ້ນ ມັນຍັງອ່ອນໆເດ້ ພໍດີເຮົາເອົາຈຸ່ມນ້ຳ ບາງເທື່ອຫັ້ນມັນຢາກຟື້ນຄືນ ຄັນແມ່ນເຮົາແຊ່ນ້ຳຫັ້ນນະ. ຝົນຕົກແລ້ວມັນ ເອົາ ຝົນຕົກແລ້ວມັນຂຶ້ນມານີ້ນະ ພໍດີເຮົາເຫັນມົດແດງກຳລັງຊິຫຸ້ມມັນ. ມາແຕ່ໃສນີ້? ທາງອ່ອນ. ໂອ້ ກໍເລີຍມາເລາະເບິ່ງນຳທົ່ງນານີ້ແຫຼະ ເບິ່ງຝີມືຂອງເຈົ້ານີ້ລະບໍ? ອັນວ່າເຈົ້າຂອງນາຕິຫັ້ນ. ຫຼາຍບໍ່? ມີແຕ່ໄຮ່ດຽວນີ້ຫວາ? ໄຮ່ລຸ່ມກໍປັ່ນມື້ເຊົ້ານີ້ຕິ. ເອົ້າ ແມ່ນຫຍັງນັ້ນ ຄືວ່າເຮັດຫົວສັກຈີແທ້ບາດນີ້ຄັນນັ້ນ. ໂອ້ ເພິ່ນຈະລົງມາໄຖນາເດ້ຫັ້ນເນາະ ຄັນນັ້ນ. ຍັງແຕ່ໄຮ່ດຽວນີ້ຕົວະ ແລ້ວແລ້ວແມ່ນບໍ່? ຍັງໄຮ່ລຸ່ມພຸ້ນ. ໂອ້ ໄຮ່ລຸ່ມກໍແມ່ນຫວາ? ເອົ້າ ກໍຮຽກວ່າລົດບັກນ້ອຍໄຖບໍ່ແມ່ນຕິ? ໄຖມັນໃຫ້ປັ່ນຊ່ອຍ. ເອີ ແລ້ວແຕ່ວ່າອັນຜູ້ໃດຊິປັ່ນກໍໄດ້. ປັ່ນຊ່ອຍກັນ. ມີຫຼາຍກໍລະນີເນາະ ສຸກເສີນແບບບໍ່ທັນກໍຜູ້ໃດປັ່ນໄດ້ກໍປັ່ນ ມາປັ່ນກ່ອນ ກໍຄິດໄລ່ລາຄາກໍແບ່ງເຄິ່ງກັນ. ເອີ ເຂົາເອົາໄປເຄິ່ງໜຶ່ງແລ້ວ. ພໍດີມາເຫັນປາຢູ່ນີ້ ກໍເລີຍເອີ້ນເພິ່ນມາເອົາປາກ່ອນ. ປາຄໍ່ຄືຊິແມ່ນຝົນຕົກມັນຂຶ້ນມານີ້. ເອີ ແລ້ວລົງບໍ່ໄດ້ ເຮົາກໍເລີຍ ພໍດີມັນກຳລັງ ມົດແດງກຳລັງຊິຫຸ້ມມັນ. ໄປ ເຊົາເມື່ອຍເຊົາມີແຮງແລ້ວກໍໄປຕໍ່. ເອີ ປັ່ນຈັກເຫຼົ່ານີ້ຈັ່ງຊິໄດ້ນີ້? ສອງສາມເຫຼົ່າພຸ້ນຕິ? ສາມເຫຼົ່າມອບ. ສາມເຫຼົ່າເນາະ ເຫຼົ່າທີສາມລະມອບ. ລະນາເຮົານີ້ມັນມີບ່ອນເອົານ້ຳອອກບໍ່ນີ້ ເຂດນີ້ ມີບ່ອນເອົານ້ຳອອກບໍ່? ນ້ຳຊິບໍ່ຫຼາຍໂພດຫວາ ຫຼືວ່າພໍດີຫວາ? ນ້ຳນີ້ຫວາ? ໄປແຫຼະ ບໍ່ຫຼາຍ ຫວາ? ເຮົາຢ້ານວ່າເຂົ້າມັນຊິຕາຍຊັ້ນດອກ. ເອົາລົດນ້ອຍມອບ ມອບ. ເອີ ນ້ຳ ເອີ ເອົາ ຍັງຊິໄດ້ລົດນ້ອຍມອບອີກຢູ່ບັດນີ້. ແມ່ນ ເອີ ລົດໃຫຍ່ປັ່ນ ແລ້ວກໍລົດນ້ອຍມອບອີກ. ເອີ ລົດເດີນຕາມນີ້ຕົວະ. ບັດນີ້ນີ້ ມັນເປັນຫຼຸມນີ້ ເຮົາເອົາລົດນ້ອຍ ກວດໃສ່ ຄົມໃສ່ເນາະ. ເອີ ແບບນັ້ນເນາະ ມີຫຼາຍເຕັກນິກກັນ. ໄປ ລຸຍ. ໂອ້ ລົດກໍຫຼາຍ ຫຼຽວບໍ່ເຫັນຮອດລົດຮອດສີເລີຍ ມີແຕ່ຂີ້ຕົມ. ມີແຕ່ລາກ ເອີ ອັດສີດມັນແດ່ແມ່ ຫຼືວ່າພໍກະເທີນບັດແລ້ວນາຈັ່ງເຮັດເທື່ອດຽວເນາະ. ໄປ ໂອ້ ຄັກຫຼາຍ. ເອົ້າ ເປັນຫຍັງຕ້ອງຄົນຮູ້ໃຈຫວາ? ເອີຍ ເອົາ ດຽວເຮົາຍ່າງນຳເບິ່ງເຕັກນິກການປັ່ນຂອງເພິ່ນກ່ອນພີ່ນ້ອງ. ກໍຄິດວ່າໜ້າຈະຄືກັນທົ່ວໆໄປແຫຼະເນາະ ແລ່ນວົນໄປ. ເພິ່ນຈະແບ່ງເຄິ່ງກາງ ອັນອີກເຄິ່ງໜຶ່ງເນາະ ເພິ່ນຈະແລ່ນເຄິ່ງກາງ ແລ້ວກໍຈະວົນໄປເທື່ອລະຂ້າງ ເທື່ອລະເຄິ່ງ ເທື່ອລະເຄິ່ງເນາະ. ໂອ້ ລົດກໍຖືວ່າຈະເກົ່າພໍສົມຄວນເດ້ພີ່ນ້ອງ. ສັງເກດເບິ່ງໄອ້ໂຕຝາກະໂປງຂອງໄອ້ໂຣຕາຣີນະ ຈົນກະບິດກະບ້ຽວ ຈົນສີບໍ່ຢາກຍັງແລ້ວນະ ເປັນສະໜິມເປັນໝ້ຽງໄປແລ້ວ. ໂອ້ ຖືວ່າອາດຈະຫຼາຍປີສົມຄວນເດ້ລົດຄັນນີ້ເນາະ. ດິນກໍຈັກດິນແນວໃດ ເຂດນາທົ່ງຮາບນີ້ ໂຕນີ້ຄ້າຍໆແບບເປັນຂີ້ມ່ອນບໍ ຫຼືດິນແບບໃດນີ້ແຫຼະ ແຕ່ວ່າຢາກໜຽວໆ ວ່າໜຽວກໍບໍ່ໜຽວ. ເອົາ ລັກສະນະຂອງເພິ່ນກໍແມ່ນແລ່ນຜ່າກາງໄປຕາມຮອບນີ້ເລີຍ. ເອີ ກໍຊິຢູ່ປະມານນີ້ແຫຼະພີ່ນ້ອງ ຕາມການສອບຖາມລົມລາວກໍໄດ້. ກໍຢູ່ໃນພື້ນທີ່ນີ້ກໍ 500,000 ກີບຄືກັນພີ່ນ້ອງ ທັງໄຖທັງປັ່ນ ແຕ່ວ່າລົດໄຖເອົາໄປແລ້ວ 250,000 ກໍຍັງເຫຼືອຢູ່ 250,000 ເພິ່ນກໍມາປັ່ນແບບວ່າຊ່ອຍກັນເນາະ ຜູ້ບໍ່ທັນກໍສາມາດເອົາຄັນໃໝ່ປັ່ນໄດ້ ກໍຢູ່ໃນລາຄາແບ່ງເຄິ່ງ. ແຕ່ວ່າເຮົາກໍບໍ່ແນ່ໃຈລະຫວ່າງໄຖກັບປັ່ນນີ້ ອັນໃດຈະໄດ້ດີກວ່າກັນ. ເອີ ກໍຍັງບໍ່ແນ່ໃຈ ເພາະວ່າເຮົາວ່າໄຖນີ້ຊິງ່າຍກວ່າປັ່ນ ເພາະວ່າໄຖນີ້ໄຖຮອບດຽວແລ້ວກໍແລ້ວເລີຍເນາະ ແລ້ວຜູ້ມາປັ່ນຕາມຫຼັງນີ້ມັນຕ້ອງໄດ້ປັ່ນຫຼາຍຮອບເດ້ເນາະ ຕ້ອງໄດ້ສອງສາມ ຮອບທີສາມມອບວ່າຊັ້ນເດ້ ລາວເວົ້າຫັ້ນເນາະ. ແຕ່ວ່າປັ່ນມັນກໍໄດ້ໄວເດ້ ກໍໄດ້ໄວຢູ່ ແຕ່ວ່າກໍບໍ່ແນ່ໃຈວ່າລະຫວ່າງໄຖກັບປັ່ນອັນໃດມັນຊິດີກວ່າກັນ. ແຕ່ວ່ານີ້ ໂອ້ ເລືອກເອົາໄຖດີກວ່າບໍ່? ໄຖມັນໄຖແລ້ວໄປເລີຍເດ້ ບາດດຽວແລ້ວເລີຍເນາະ. ເອີ ຖ້າຫາກວ່າທ່ານໃດທາງເຂດອີສານ ຫຼືວ່າທາງໃດທີ່ວ່າເພິ່ນມີແນວຄິດທີ່ໃດກໍຄອມເມັນບອກກັນແດ່ກໍໄດ້ພີ່ນ້ອງ ເພາະວ່າລະຫວ່າງໄຖກັບປັ່ນນີ້ ອັນໃດມັນຈະດີກວ່າກັນ ແຕ່ວ່າລາຄາຫັ້ນແບ່ງເຄິ່ງກັນຢູ່ເນາະ. ໂອ້ ເຮົາລະຄິດວ່ານ້ຳມັນຊິຫຼາຍ ບໍ່ຫຼາຍແມ່ນບໍ່ຊ່ຳນີ້? ແຕ່ວ່າຄັນເຮົາເປັ່ງອອກໄດ້ກໍດີເນາະ. ເອີ ບໍ່ລົງຮ່ອງເລີຍ ເພາະຕອນເວລາທີ່ເຮົາຊິຫວ່ານເຂົ້າຫັ້ນນະ ຄັນເຮົາມີເປັ່ງອອກໄດ້ກໍດີເດ້ເນາະ ມັນແຫ້ງ. ຊິຫວ່ານເຂົ້າພຸ້ນເຮົາໄດ້ເປັ່ງອອກ ໄດ້ເປັ່ງອອກ ຄັນເປັ່ງອອກໄດ້ຫັ້ນນະ ນ້ອຍມອບແລ້ວກໍເປັ່ງເລີຍ. ຄັນເປັ່ງບໍ່ອອກ ຫ້ວຍ ມັນໄດ້ດູດອອກພຸ້ນແຫຼະ ຄັນວ່າເປັ່ງບໍ່ອອກຫັ້ນເນາະ. ໂອ້ຍ ເປັ່ງຄ່ອຍມັນໂຕນລົງຢູ່ ມັນຄ່ອຍຢູ່ເດ້ເນາະ ທຽບເບິ່ງນາເນາະ ຫຼຽວເບິ່ງຫັ້ນເນາະ ຕໍ່ກັນໄປຫັ້ນເນາະ. ນານີ້ເປັ່ງໄດ້ຢູ່ ໄຄຢູ່ ນາມັນສາມາດລະບາຍນ້ຳໄດ້ຈັ່ງຊີ້ກະບໍ່ມີບັນຫາ. ເບິ່ງໄດ້ເບິດໃນນະ. ມາແລ້ວ ເຮົາມາຊົມກັນຕໍ່ຮອບທີສາມ. ໂອ້ ຄືວ່າເປັນຄູເປັນຄັນມາຢູ່ເນາະ ຍັງເປັນຮອຍຂີ້ຕົມອີກຢູ່. ເອີ ຄັກຫຼາຍ ຄັກຫຼາຍຂອງຕູ້ນີ້ນະ. ຟັງສຽງຄືວ່າດັງແຮງ. ກໍບໍ່ແນ່ໃຈວ່າເພິ່ນປັ່ນເກຍໃດ, ຄິດວ່າໜ້າຈະເປັນເກຍ 2 ມັ້ງ. ເຮົາກໍບໍ່ໄດ້ຮູ້ກ່ຽວກັບເລື່ອງນີ້ສ່ຳເດ້. ເອີຍ ໄປ ຮອບທີສາມ. ດຽວເບິ່ງຈັກແປັບໜຶ່ງກ່ອນວ່າເພິ່ນຊິປັ່ນໄດ້ສວຍງາມຄືແນວໃດເນາະ. ໂອ້ ໃຄແຕ່ວ່ານາຍາວຢູ່ ໄຮ່ນ້ອຍຢູ່ພີ່ນ້ອງ ແຕ່ວ່າມັນຍາວ ກໍຍັງດີຢູ່ ອາໄສແຕ່ວ່າມັນຍາວ ແລ່ນໄດ້ສະດວກຢູ່. ເອົາ ຫຼັງຈາກເພິ່ນສຳເລັດໄປຮອບໜຶ່ງແລ້ວເນາະ ຕອນນີ້ເພິ່ນກໍມາເລີ່ມກັນຮອບທີສອງ. ຮູ້ສຶກວ່າເພິ່ນຈະແຕ່ງແກ່ບໍ່ ແຕ່ງມຸມ ປັ່ນແບບຊ້າໆຢູ່ເນາະ. ຫຼັງຈາກນັ້ນກໍປ່ຽນເລກໃໝ່ ແລ່ນຍາວເລີຍບາດນີ້. ສຳລັບຜູ້ນີ້ລະ ພໍຊິຮູ້ຊື່ສຽງເພິ່ນຢູ່ພີ່ນ້ອງ. ໂອ້ ເພິ່ນຂັບລົດມາຫຼາຍປີແລ້ວເດ້ຜູ້ນີ້ນະ ຈົນຂັບລົດມາຕັ້ງແຕ່ໜຸ່ມຈົນເຖົ້າເລີຍເນາະ. ລຸ້ນຄຸນລຸງພຸ້ນລະໄປ ລຸ້ນນີ້ນະ ອາຊີບຂັບລົດໄຖໂດຍສະເພາະ. ແຕ່ວ່າກະບໍ່ມີລົດເປັນຂອງຕົນເອງພີ່ນ້ອງ ເພິ່ນອາໄສວ່າຮັບຈ້າງ ເປັນໃຊ້ແຮງງານ. ມາເບິ່ງເພິ່ນເຮັດຮອບທີສອງ ລອງເບິ່ງວ່າຈະສວຍງາມບໍ່. ດຽວລໍເພິ່ນມາອີກຮອບໜຶ່ງກ່ອນ. ໂອ້ ຮູ້ສຶກວ່າຈະເຈີປາອີກແລ້ວພີ່ນ້ອງ. ໂອ້ ປາຂຶ້ນມາຕາຍມື້ຄືນນີ້ມັ້ງນີ້ນະ ຍັງອ່ອນໆຢູ່ເລີຍ. ດຽວເອົາໄປຕື່ມໃຫ້ລາວກ່ອນ ວ່າລາວຈະເອົາຕື່ມອີກບໍ່. ເມື່ອກີ້ກໍໃຫ້ລາວໂຕໜຶ່ງລະ ປາຫາກະຕາຍໃໝ່ໆ ໂຕຍັງອ່ອນຢູ່ເລີຍ. ດຽວກັບມາທາງດ້ານນີ້ອີກກ່ອນ ຕື່ມໃຫ້ລາວ ເທື່ອລາວຢາກໄປຕົ້ມ. ໂອ້ ຄັກປານຫຍັງພີ່ນ້ອງເອີຍ ປາຍັງອ່ອນໆຢູ່ເດ້ ປາຄໍ່ ມັນຂຶ້ນມາໄຮ່ນີ້ເດ້. ກໍມື້ຄືນນີ້ຝົນພໍລິນໆໜ້ອຍໜຶ່ງ ມື້ຄືນນີ້ນະ ປາຂຶ້ນມາ. ຮອບທີສອງນີ້ ແລ່ນຂ້າງຄັນນາກຳນີ້ເລີຍຫວາ. ລາວແລ່ນໄປເບື້ອງນັ້ນແລ້ວ ລາວມາແວ່ນກຳນີ້ບາດນີ້. ດຽວເບິ່ງອີກເທື່ອໜຶ່ງ. ເອົາ ຄືແລ່ນຫ່າງຄັນນາແທ້ຊັ້ນນະ. ເຕັກນິກໃດອີກ? ເອົາຕື່ມກັນ. ມັນຢູ່ຂ້າງຄັນນາຫັ້ນ ພໍດີໄດ້ຕົ້ມແລ້ວ. ເອົາໄປ ມາເບິ່ງກ່ອນ. ໂອ້ຍ ຝາກະໂປງອັນໂລດເຕີຣີກໍຫຼາຍ ກະບິດກະບ້ຽວແບບນັ້ນ ມັນຊິເປັນຮູບ ອັນຊິມອບມັນບໍ່ພຽງແລ້ວແບບນີ້ນະ. ມັນບໍ່ໄດ້ສາກເດ້ເນາະ ມັນຊິຫຼຽງ ຄິດວ່າອາດຈະມີບັນຫາໃນການມອບ. ເອົາ ມາເບິ່ງກັນຕໍ່ວ່າເພິ່ນຈະມອບວິທີໃດ ເພາະວ່າມື້ກີ້ນີ້ເຫັນເພິ່ນມີໂຄ້ນໄມ້ໄວ້ພ້ອມ ຄິດວ່າເພິ່ນຈະເອົາໄມ້ມັດໃສ່ມັ້ງ. ເອີຍ ຮູ້ສຶກວ່າລົດຈະເກົ່າ ຄົນກໍແກ່ ນີ້ບໍ່ເພິ່ນວ່າ. ເອົາ ປັ່ນໂຕເອີຍ ເພາະວ່າລົດໄຖເອົາໄປເຄິ່ງໜຶ່ງແລ້ວ ຍັງເຫຼືອເຄິ່ງໜຶ່ງ ເພິ່ນເອົາໄວ້ໃຫ້ເຈົ້າມາປັ່ນເອົາ. ເອົາແຕ່ສະດວກເຮັດເນາະ ເພາະວ່າຄົນຢູ່ໃນພື້ນທີ່ສ່ວນຫຼາຍກະຮູ້ຈັກກັນເນາະ ສາມາດແບ່ງວຽກແບ່ງງານໃຫ້ກັນໄດ້ ກະບໍ່ຈຳເປັນຕ້ອງວ່າຂ້ອຍໄຖ ຂ້ອຍຈະເປັນຜູ້ປັ່ນ ບໍ່ແມ່ນແນວນັ້ນເນາະ. ໃນກໍລະນີທີ່ວ່າອາດຈະຄາທາງອື່ນແດ່ ກະແບ່ງໃຫ້ຜູ້ບໍ່ທັນໄດ້ມີວຽກມາຊ່ວຍປັ່ນ ກະບໍ່ເປັນຫຍັງເນາະ ຖືວ່າຊາວໄຮ່ຊາວນາຫາກິນຄືກັນ ຢູ່ໃນຂອບເຂດພື້ນທີ່ດຽວກັນ. ໄປ ໂອ້ ຄັກໆໆ ແຕ່ວ່າຫຼຽວເບິ່ງທາງທ້າຍອັນ ມືດຕຶບເລີຍພີ່ນ້ອງເອີຍ ຫຼຽວບໍ່ເຫັນຫຍັງ ມີແຕ່ຂີ້ຕົມ. ປິ່ນຫຼັງມາທາງນີ້ແດ່ ບໍ່ເຫັນ ບໍ່ຮູ້ເລີຍວ່າເປັນລົດ. ສີລົດນີ້ຈົນບໍ່ເຫັນລະ. ເອົາ ມັນເປັນທຳມະຊາດຂອງລົດນຳໄຮ່ນຳນາ. ໂອ້ ຄິດວ່າບໍ່ໜ້າຈະມີບັນຫາ. ສຳລັບປັ່ນຮອບທີສອງນີ້ ຮູ້ສຶກວ່າຈະງ່າຍດາຍເສຍເຫຼືອເກີນນະພີ່ນ້ອງ. ກໍຢູ່ໃນພື້ນທີ່ບ້ານທ່າສົມມໍພີ່ນ້ອງ. ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ແຫຼະ ທາງ ສປປ ລາວ ສົມທຽບກັນ ເວົ້າສູ່ກັນຟັງ ລະຫວ່າງ ໂອ້ ມີຮອດແມງດາເວີຍ ເດ້ ໄຕ່ແດບໆຢູ່ຫັ້ນ ໂອ້ຍ ບໍ່ໄດ້ລົງເອົາແລ້ວ ເວົ້າສູ່ກັນຟັງ ສົມທຽບທາງອີສານບ້ານເຮົາເດ້ ເປັນຈັ່ງໃດ ລາຄາ ໄດ້ລາຄາດີ ລາຄາງາມຄື ສປປ ລາວບໍ່ ພີ່ນ້ອງເອີຍ? ວຽກຂອງ ວຽກນຳໄຮ່ນຳນາແບບນີ້ນະ. ເອົາ ເຮັດຈັ່ງໃດ ມາຮອດແຈນີ້ໂຄ້ງໄປເລີຍຫວາ ບໍ່ຖອຍຫວາ? ໂອ້ ເພິ່ນກໍຖອຍຢູ່ພີ່ນ້ອງເອີຍ. ເທັກນິກຂອງເພິ່ນກໍມີຄືກັນເດ້ ຖອຍໃສ່ມຸມນີ້. ໂອ້ ນ້ຳເພິ່ນກໍຍັງປ່ອຍລົງກໍສ່ຳພໍແຫຼະ ນ້ຳມັນຍັງຫຼາຍຢູ່. ນ້ຳຄອງພີ່ນ້ອງ ຢູ່ເຂດນີ້ເພິ່ນມີຊົນລະປະທານເດ້ ເຂດນາທົ່ງຮາບ ທ່າສົມມໍນີ້ເນາະ ເພິ່ນມີຊົນລະປະທານ ນ້ຳເພິ່ນກໍຂຶ້ນມາຈາກນ້ຳງື່ມເດ້ພີ່ນ້ອງເອີຍ. ສຳລັບເຂດນີ້ນະ ໃຊ້ນ້ຳງື່ມເຮັດນາແຊງ ເຮັດນາປີ ສາມາດ ຍາມແລ້ງກໍສາມາດເຮັດນາໄດ້ຢ່າງບໍ່ຂາດນ້ຳ ເພາະວ່າເຂດນີ້ເພິ່ນມີນ້ຳຄອງ ຊົນລະປະທານມາເຖິງ. ໄປ ປ່ຽນເລກໃໝ່ກໍໄປ ແລ່ນຍາວ ຜ່າກາງກ່ອນເລີຍ. ກະຈີບໍ່ມີບັນຫາເນາະພີ່ນ້ອງ ເທັກນິກການຄາດກະຈີ ເລົາໜຶ່ງສອງເລົາກະຄິດວ່າໜ້າຈະລະອຽດ. ສັງເກດເບິ່ງດິນໃນພື້ນທີ່ຢູ່ເຂດນີ້ພີ່ນ້ອງ ທາງລາວ ຄ້າຍໆແບບດິນໜຽວນະ ໜຽວແຕ່ວ່າຫາກບໍ່ຕິດເດ້ພີ່ນ້ອງ ຖ້າວ່າມີນ້ຳຈະບໍ່ຕິດ. ເອີຍ ໂອ້ ດັງສະໜັ່ນຫວັ່ນໄຫວ. ເອີຍ ແບບເລັ່ງຮ້ອຍເລີຍບາດນີ້ ອຸດຕະລຸດເລີຍ. ຄັກຫຼາຍ ຄັກຫຼາຍ. ຮອບທີສອງ ເລົາທີສອງ ຮອບທີສອງ ໄປ ກໍຈະຢູ່ປະມານນີ້ແຫຼະພີ່ນ້ອງ ຄິດວ່າຄືຊິສວຍງາມຢູ່. ແຕ່ວ່ານາເຈົ້ານີ້ໄດ້ຍິນເພິ່ນວ່າ ຄືຊິອັນ ເຮັດປະມານສອງເລົາແລ້ວ ຫຼັງຈາກນັ້ນເພິ່ນວ່າເພິ່ນຊິເອົາລົດເດີນຕາມລົງມອບວ່າຊັ້ນເດ້ ເພາະວ່າຕາມທີ່ເຮົາເບິ່ງໄອ້ໂຣຕາຣີລາວຄືຊິມອບບໍ່ໄດ້ ເພາະວ່າມັນບໍ່ໄດ້ຊາກັນເນາະ ຕາມທີ່ເຫັນເມື່ອກີ້ນີ້. ກໍເລີຍເພິ່ນຖາມເຈົ້າຂອງນາເພິ່ນວ່າ ຫຼັງຈາກນັ້ນລະຊິເອົາລົດເດີນຕາມລົງມອບ ແລ້ວກໍຈັ່ງຊິທຳການຫວ່ານ ປ່ອຍນ້ຳອອກແລ້ວກໍຫວ່ານວ່າຊັ້ນເດ້ ຢູ່ປະມານນີ້ເນາະ. ກໍຈະຢູ່ປະມານນີ້ ສຳລັບຄລິບວິດີໂອນີ້ກໍຈະຈົບໄປກັບບັນຍາກາດການຄາດນາຂອງເພິ່ນນີ້ແຫຼະພີ່ນ້ອງ. ບໍ່ມີອັນໃດຂໍ້ມູນໃດເພີ່ມເຕີມລະ ສຳລັບເລື່ອງລາຄາ ເລື່ອງການປັ່ນ ກໍຕາມທີ່ເລົ່າມາເບື້ອງຕົ້ນລະພີ່ນ້ອງ ຈະເປັນສອງຈັງຫວະກໍໄດ້ ຫຼືຈັງຫວະດຽວກໍໄດ້. ສອງຈັງຫວະໝາຍເຖິງມີຜູ້ໄຖໃຫ້ແລ້ວ ຈັ່ງມາປັ່ນຕາມຫຼັງ ຈັ່ງຊີ້ນະ ກໍຖືວ່າບໍ່ມີບັນຫາເນາະ. ສຳລັບຄລິບວິດີໂອນີ້ກໍຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ. ດຽວເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ສະບາຍດີ.